ຮັລໂຫຼ ຮອບທ່ຽງຄືນຄືເກົ່າ. ມີຫຼາຍຄອມເມັນຢູ່ ເພິ່ນວ່າ ແປກເນາະ ແມ່ລູກພວກນີ້ ເພິ່ນວ່າ. ເພິ່ນມາເຫັນສາວຍ່ຽງກັບລູກຄລິບ ສາວຍ່ຽງເຮັດຄລິບແຕ່ລະມື້ຫັ້ນນະ ເພິ່ນບໍ່ເຄີຍເຫັນຈັກເທື່ອບໍ ກໍບໍ່ຮູ້ ເພິ່ນວ່າແປກເນາະ ວ່າຊີ້. ແມ່ນ ຄັນຊິທຽບເຊີຄົນອື່ນທົ່ວໄປກໍຖືວ່າແປກ. ສາວຍ່ຽງກໍຮູ້ຢູ່ວ່າສາວຍ່ຽງແປກອີ່ຫຼີ ພີ່ນ້ອງ. ເຮັດໃດຈັ່ງວ່າແບບນັ້ນເນາະ. ສຳລັບຄົນທີ່ວ່າຕິດຕາມສາວຍ່ຽງຕະຫຼອດລະ ແລ້ວເຂົາຈະຟັງສາວຍ່ຽງເລົ່າເລື່ອງເຮັດສະຕໍຣີຂອງເລື່ອງຂອງສາວຍ່ຽງນັ້ນແຫຼະເນາະ ທີ່ຜ່ານມາ ເວົ້າສະຕໍຣີເລື່ອງໂຕເອງ ເວົ້າເລື່ອງລູກ ເວົ້າເລື່ອງຜົວເກົ່າ ອີ່ຫຍັງອີ່ຫຍັງນີ້ ສາວຍ່ຽງກໍເລົ່າມາຕະຫຼອດ. ຖ້າຜູ້ໃດຟັງມາແລ້ວ ເພິ່ນກໍແບບຈະຮູ້ວ່າ ໂອ້ ມັນເປັນແນວນັ້ນແນວນີ້ເນາະ. ສ່ວນຫຼາຍຄັນຄົນຕິດຕາມມາແລ້ວກໍຄືແບບ ບາງເທື່ອກໍຮູ້ສຶກວ່າ ບາງຄົນກໍແປກຈັ່ງຊີ້ ກໍຄືເຫັນສອງແມ່ລູກ ແປກເນາະ ແມ່ລູກພວກນີ້ ເພິ່ນວ່າຈັ່ງຊີ້ເນາະ. ພີ່ນ້ອງ ແປກຍ້ອນວ່າຈັ່ງໃດ ກໍຍ້ອນວ່າ ແບບສູ້ລື່ນໝູ່ລື່ນຄູ່ວ່າຊັ້ນຊະເນາະ. ແບບຄວາມອົດທົນຂອງເຮົານະ ມັນແຕກຕ່າງຂອງເຂົາຈາກຄົນອື່ນວ່າຊັ້ນຊະເນາະ. ແລ້ວຍັງຊິເລົ່າໃຫ້ຟັງເດີ. ສາວຍ່ຽງໄປ ອັນ ສາວກໍບໍ່ເຄີຍມີຄົນບອກສາວຍ່ຽງຈັກເທື່ອເນາະ ວ່າຄົນທີ່ຢູ່ຮ້ານນັ້ນ ສາວຍ່ຽງຫັ້ນນະ ຄົນສ່ວນນັ້ນນະ ເພິ່ນກໍມາ ອັນ ເພິ່ນກໍຕິດຕາມສາວຍ່ຽງເບິ່ງໃນເຟສບຸກສາວຍ່ຽງດົນລະຄືກັນ ກ່ອນຊິມາຮ່ວມງານກັນນະເນາະ. ແລ້ວເພິ່ນກໍມາຊ່ອຍສາວຍ່ຽງແຕ່ລະມື້ ບໍ່ຊ່ອຍ ມີວຽກອີ່ຫຍັງຢູ່ໃນຮ້ານ ເພິ່ນກໍມາຊ່ອຍ. ແລ້ວເພິ່ນກໍບອກວ່າ ເຈົ້າຮູ້ບໍ່ວ່າ ຜົວເຈົ້າແຕ່ລະຄົນຫັ້ນນະ ຜ່ານມານະ ຈັ່ງບໍ່ມັກເຈົ້າ ຫຼືວ່າແບບຫງຸດຫງິດໃຈຮ້າຍເວລາທີ່ວ່າຢູ່ນຳເຈົ້າຫັ້ນນະ. ຂ້ອຍມາເຫັນເຈົ້າເຮັດວຽກອີ່ຫຍັງຢູ່ນີ້ ແລ້ວຂ້ອຍເບິ່ງແລ້ວເບິ່ງອອກໄດ໋ ເພິ່ນວ່າແນວນີ້ເນາະ. ເພິ່ນຮູ້ໄດ໋ ວ່າຊັ້ນ ຮູ້ບໍ່? ເຮົາກໍເລີຍວ່າ ເຮີ ວ່າໃຫ້ຟັງວ່າ ເອີ ຮູ້ແທ້ ຍ້ອນແນວນັ້ນແນວນີ້. ສາວວ່າ ເອີ ນັ້ນກໍແມ່ນຢູ່ ຍັງມີອີກຢ່າງໜຶ່ງ ເພິ່ນລະວ່າຊີ້ເນາະ. ເພິ່ນລະວ່າ ໂອເຄ ຊັ້ນມີຫຍັງອີກ ອີກຢ່າງໜຶ່ງ ສາວວ່າ ເຈົ້າຮູ້ບໍ່ ຢູ່ໃຜກໍຢູ່ ໃຜກໍຢ່າທີ່ມາຢູ່ນຳເຈົ້ານີ້ນະ ຢູ່ນຳສາວຍ່ຽງນີ້ນະ ມັນເມື່ອຍ ລະວ່າຊີ້ນະ. ເມື່ອຍອີ່ຫຼີ ເມື່ອຍອີ່ຫຼີ ຍ້ອນວ່າຫຍັງ ພາເຮັດນັ້ນເຮັດນີ້ ບໍ່ຢູ່ບໍ່ເຊົາຢູ່ ເຮັດແຕ່ວຽກຢູ່ ໝົດມື້ໝົດເວັນໝົດຄືນ ອີ່ຫຍັງກໍເຮັດຢູ່ນັ້ນເນາະ. ຢູ່ແຕ່ເຮືອນຄົວ ເຮັດອັນໜຶ່ງລະອັນສອງ ອັນສອງ ອັນສາມ ຢູ່ບໍ່ແລ້ວຈັກເທື່ອ. ຢາກພັກຜ່ອນກໍບໍ່ພາເຂົາເຈົ້າພັກ ສາວຍ່ຽງເຮັດອີ່ຫຼີນະ. ເອີ ໄປຮ້ານປຶບ ອອກຈາກເຮືອນສົ່ງເດັກນ້ອຍແລ້ວ ຮອດກໍແມ່ນເລີ່ມຕົ້ນເຮັດວຽກ ບໍ່ມີພັກມີເບຣກຄືຄົນອື່ນ. ສາວຍ່ຽງບໍ່ຄິດວ່າຊິພັກ ພັກໄປເຮັດຫຍັງ ພັກກໍເສຍເວລາໄປ ຄ້ຽວເຮັດໃຫ້ມັນແລ້ວກໍດີກວ່າ ແລ້ວກໍກັບບ້ານບາດດຽວ ພັກບາດດຽວກໍດີກວ່າ. ສາວຍ່ຽງຄິດແບບນັ້ນ ສາວຍ່ຽງກໍເລີຍບໍ່ພັກ. ພັກກໍຈັກຊິເຮັດຫຍັງ ພັກກໍມາເຄຍໂທລະສັບ ມາຫຼິ້ນເບິ່ງໂທລະສັບຊື່ໆ ກໍເລີຍຢາກເຮັດມັນລວດຍາວບາດດຽວເລີຍກໍດີກວ່າ ປະມານນັ້ນເນາະ ພີ່ນ້ອງເນາະ. ສາວຍ່ຽງເອງເນາະ ບາງຄົນກໍຢາກຮອດໂມງແຕ່ເບຣກ ເບຣກອີ່ຫຍັງ ບໍ່ມີ ສ່ວນຫຼາຍສາວຍ່ຽງມັກເຫັນນະເນາະ. ແຕ່ກໍອັນນັ້ນກໍມັກໃຜມັກມັນວ່າຊັ້ນຊະ. ເອີ ແນວຄິດຂອງໃຜຂອງມັນ ກໍນີ້ກໍບໍ່ວ່າກັນເນາະ. ກໍທີ່ຜ່ານມານີ້ກໍມີຄົນໃກ້ຊິດເຮົາ ເຂົາກໍວ່າເຮົານີ້ເປັນບ້າ ເອີ ສາວຍ່ຽງນີ້ເປັນບ້າ ເຮັດວຽກບໍ່ສົນໂມງສົນຍາມ ບໍ່ຮູ້ຮຸ່ງບໍ່ຮູ້ຄ່ຳມາເລີຍ. ເອີ ເພິ່ນກໍວ່າເຮົາເປັນບ້າ. ອັນນີ້ກໍແລ້ວແຕ່ເນາະ ຄັນບໍ່ວ່າກໍບໍ່ລອດເດ້ພີ່ນ້ອງ. ອີ່ຫຼີ ບໍ່ວ່າກໍບໍ່ລອດເນາະ. ແລ້ວກໍມີຫຼາຍຄອມເມັນຄືກັນເນາະ ເພິ່ນກໍຄອມເມັນມາ ເພິ່ນກໍວ່າ ໂອ້ ແມ່ນຄວາມສາວຍ່ຽງເດີ ເພິ່ນວ່າຢູ່ເມການະ ຖ້າບໍ່ມີໃຜເບິ່ງແຍງລູກນະ ແມ່ນລຳບາກຫຼາຍ. ຖ້າເຮົາຈ້າງຄົນນະ ແຮງເຮັງເນາະ ແມ່ນເສຍເງິນມັນແພງຫຼາຍ ທີ່ວ່າເຮັງເດີ ຈ້າງລູກຄົນມັນຈ້າງບໍ່ໄດ້ເດີ ທີ່ວ່າລາຍໄດ້ສຳລັບເຮົານີ້ມັນ ສຳລັບສາວຍ່ຽງຈ້າງບໍ່ໄດ້ ລາຍໄດ້ລະດັບເຮົາໄປເຮັດຢູ່ນະໂຮງງານ ຫຼືວ່າຮ້ານອາຫານນີ້ ຊິຈ້າງຄົນລ້ຽງລູກນະ ສອງຄົນ ສາມຄົນ ສອງຄົນນະ ເປັນໄປບໍ່ໄດ້. ສາວຍ່ຽງກາລັນຕີເລີຍ ສາມາດເວົ້າໄດ້ເຕັມປາກເລີຍ ເປັນໄປບໍ່ໄດ້. ບໍ່ໄດ້ ເພາະວ່າຈ້າງເດັກນ້ອຍມັນແພງຫຼາຍ ລາຄາ ແລະ ແພງກວ່າເງິນເດືອນເຮົາອີກເນາະ. ເພາະໄດ້ເງິນເດືອນມານີ້ ເຮີຄ່າລ້ຽງລູກແມ່ນບໍ່ພໍຊ້ຳ ແມ່ນຄວາມ. ຖ້າຜູ້ໃດນີ້ໄດ້ລ້ຽງລູກຫຼາຍ ລ້ຽງລູກຫຼາຍຄົນນີ້ແມ່ນຮູ້ໂລດ ບໍ່ພໍ. ສະນັ້ນຜົວເມຍນະ ຫຼືວ່າມີພໍ່ມີແມ່ຢູ່ເຮືອນນະ ເຂົາຜັດປ່ຽນກັນ ຜົວໄປເຮັດວຽກຕອນເຊົ້າ ເຮີເມຍເອົາລູກກ່ອນ ຜົວເລີກວຽກມາ ມາປ່ຽນກັນ ຜົວເມຍສະຫຼັບກັນ ຜູ້ໜຶ່ງເຮັດຕອນເຊົ້າ ຜູ້ໜຶ່ງເຮັດຕອນແລງ ສະຫຼັບກັນເອົາລູກນ້ອຍ. ນັ້ນນະພີ່ນ້ອງ ມັນບໍ່ແມ່ນງ່າຍໆ ຢູ່ເມືອງນອກເມືອງນາພີ່ນ້ອງ ບໍ່ໄດ້ສະບາຍຄືບ້ານເຮົາ ໄປຝາກພີ່ນ້ອງຂ້າງເຮືອນ ໄປຝາກໂຮງຮຽນລ້ຽງເດັກ ບໍ່ໄດ້ແມ່ນງ່າຍໆແນວນັ້ນເດີພີ່ນ້ອງເດີ. ທຸກສິ່ງທຸກຢ່າງແມ່ນວ່າຕ້ອງບືນຢ່າງດຽວ ຕ້ອງບືນຕ້ອງສູ້ຢ່າງດຽວ. ບາງຄົນກໍວ່າ ກໍຄືເຫັນນີ້ແຫຼະ ເພິ່ນກໍແບບບ້າ ເຫັນສາວຍ່າງເຮັດວຽກຫຼາຍ ແລ້ວສາວຍ່າງກໍເມື່ອຍ ສາວຍ່າງກໍໄປເຕັ້ນເຟສບຸກ ຕິກຕັອກ ເຮັດວຽກເມື່ອຍໆ ແລ້ວມື້ໜຶ່ງ ໂອ້ ສາວຍ່າງພັກຜ່ອນ. ເວລາສາວຍ່າງພັກຜ່ອນ ສາວຍ່າງເຮັດຫຍັງ? ໂອເຄ ເຮັດວຽກແລ້ວສາກ່ອນ ເຫຼືອເວລາຕັ້ງໝໍ້ ຊ່ວງເວລາຕັ້ງໝໍ້ ເຫຼືອໄຟຂຶ້ນ ໄຟຮ້ອນ ໄຟເດືອດ ສາວຍ່າງກໍເຄຍມາແຕ່ງຕົວ ມາຫຼິ້ນຕິກຕັອກ ຫຼືວ່າສາວຍ່າງມີເວລາຕື່ນມາ ສາວຍ່າງກໍແຕ່ງຕົວເລີຍ ແຕ່ງຕົວໃຫ້ຕົວເອງດູດີ ດູມັນງາມໄວ້ໂລດ. ກ່ອນຊິເຂົ້າກ້ອງມັນຕ້ອງງາມໄວ້ເນາະ. ບາງເທື່ອກໍແຕ່ງຕົວງາມ ບາງເທື່ອໝູ່ຄູ່ ຫຼືວ່າ FC ໂທມາ ເຂົາຈະມັກທວງ ວິດີໂອຄໍມາ ສາວຍ່າງຮັບປຶບ ຄືເຮັດງາມແທ້ ເຂົາບໍ່ຮູ້ຊະວ່າສາວຍ່າງຕ້ອງພ້ອມຢູ່ຕະຫຼອດເວລາ ພ້ອມຕະຫຼອດເວລາ ບໍ່ວ່າລູກຄ້າມາເຮືອນບໍ່ ຫຼືວ່າມີ FC ມາ FC ມັກມາຢາມສາວຍ່າງຕະຫຼອດເດ້ພີ່ນ້ອງ ຄືສາວຍ່າງເຫັນລົງຄລິບຫັ້ນແຫຼະ. ບາງຄົນກະໃຫ້ລົງ ບາງຄົນກະສະບາຍມາກ ບາງຄົນກະບໍ່ເປັນເລີຍນະ ຂ້ອຍອາຍລົງກ້ອງເດີວ່າຊັ້ນ ສາວຍ່າງກໍບໍ່ຖ່າຍ. ຖ້າຜູ້ໃດບໍ່ວ່າຫຍັງ ສາວຍ່າງກໍຖ່າຍລົງ ເຮັດຄອນເທັນລົງວ່າມີ FC ມາຢາມເນາະ. ອັນນັ້ນແຫຼະພີ່ນ້ອງ ສາວຍ່າງຕ້ອງແບບໜ້າໃສ ບໍ່ໃຫ້ຕົກສີ ວຽກກໍບໍ່ໃຫ້ຕົກຄ້າງ ອີ່ຫຍັງປະມານນີ້ນະ ທຸກຢ່າງແມ່ນຕ້ອງແບບພຽບພ້ອມຢູ່ຕະຫຼອດເວລາເລີຍ. ສາວຍ່າງໄປຮ້ານທຸກມື້ ທຸກມື້ກໍ ຄົນຢູ່ຮ້ານກໍຖາມທວງຕະຫຼອດວ່າ ເອີ ມື້ນີ້ເຮັດງາມແທ້ ມື້ອື່ນມາເຂົາວ່າ ໂອ້ ມື້ນີ້ງາມກວ່າມື້ວານອີກ ມື້ນີ້ງາມກວ່າມື້ວານອີກ ເຂົາຈະທວງເປັນແບບນີ້ຕະຫຼອດນະ ທຸກຄົນແບບຈະທວງ ແບບສາວຍ່າງຈະບໍ່ມັກແຕ່ງຕົວແບບເກົ່າໆເດີມໆນະ ສາວຍ່າງຈະປ່ຽນສະໄຕຕະຫຼອດ ບໍ່ວ່າເຄື່ອງນຸ່ງ ບໍ່ວ່າຊົງຜົມບໍ ປະມານນີ້ແຫຼະພີ່ນ້ອງ. ສາວຍ່າງກໍເປັນຄົນມັກແຕ່ງຕົວ ມັກເປັນຄົນແບບ ໜ້ານີ້ບໍ່ຕ້ອງຊີດ ບໍ່ຕ້ອງຈືດ ສາວຍ່າງເປັນຄົນແບບແຕ່ງ ແຕ່ວ່າແຕ່ງລຽບໆເບົາໆ ແບບບໍ່ຕ້ອງແບບວ່າເຂັ້ມເກີນໄປ. ຖ້າສາວຍ່າງແຕ່ງຕົວເຂັ້ມເກີນໄປ ແລ້ວສາວຍ່າງຈະເປັນຄົນເບິ່ງມີອາຍຸຫຼາຍ ອາຍຸຫຼາຍອີ່ຫຼີຫັ້ນແຫຼະ. ສາວຍ່າງກໍເລີຍຕ້ອງແຕ່ງເບົາໆ ເຮັດໃຫ້ຕົວເອງໜ້າດູເດັກລົງ ປະມານນັ້ນແຫຼະພີ່ນ້ອງເນາະ. ໂອເຄ ສາວຍ່າງກໍຍອມຮັບວ່າ ສາວຍ່າງກັບລູກໆນີ້ແປກຈາກຄົນອື່ນແທ້ໆ. ຖ້າບໍ່ແປກນີ້ ສາວຍ່າງກໍອາດຈະຢູ່ນີ້ບໍ່ໄດ້ ຈະບໍ່ລອດມາຮອດຊຸມື້ນີ້. ສະນັ້ນ ແປກນີ້ມັນກໍເປັນນິໄສຂອງສາວຍ່າງເອງຫັ້ນແຫຼະ ເປັນນິໄສແທ້ໆ ນິໄສໃຈຄໍ ນິໄສການສູ້ກໍສູ້ລື່ນຄົນອື່ນວ່າຊັ້ນຊະ. ກໍຄືຈັ່ງຊີ້ແຫຼະ ບໍ່ມີຜູ້ໃດສາມາດຢູ່ນຳສາວຍ່າງໄດ້ ເພາະວ່າສາວຍ່າງເປັນຄົນສູ້ງານອີ່ຫຼີ. ຖ້າເຂົານີ້ມາເບິ່ງສາວຍ່າງຊື່ໆ ບໍ່ສູ້ນຳ ເຂົາກໍຈະເປັນອາຍໆ ແມ່ນບໍ່? ທຸກຄົນທີ່ເຂົ້າມາໃນຊີວິດສາວຍ່າງຕ້ອງສູ້ຄືກັນ. ແຕ່ວ່າສາວຍ່າງບໍ່ໄດ້ບັງຄັບໃດ ເຈົ້າຢາກສູ້ນຳຂ້ອຍກໍສູ້ ສູ້ໄດ້ສ່ຳໃດກໍສູ້. ຖ້າວ່າ ຂ້ອຍເມື່ອຍເດີ ຂ້ອຍຂໍພັກໄດ້ບໍ່? ໂອເຄ ບໍ່ມີບັນຫາ ສາວຍ່າງກໍບໍ່ໄດ້ບັງຄັບອະເລີ ເຮັດເທົ່າທີ່ໂຕເອງເຮັດໄດ້ ຊ່ອຍເທົ່າທີ່ໂຕເອງຊ່ອຍໄດ້. ເຮົາກໍຊິມາບັງຄັບຜູ້ອື່ນມາຄືເຮົາ ມັນກໍເປັນໄປບໍ່ໄດ້ເນາະ. ສາວຍ່າງນີ້ເຄີຍເຮັດວຽກແບບນີ້ມາແຕ່ນ້ອຍ. ສາວຍ່າງກໍເລີຍບໍ່ມີບັນຫາ ກໍເລີຍແບບວ່າສະບາຍມາກ ອີຊີ ບໍ່ມີວ່າຊັ້ນຊະເນາະ ບໍ່ໄດ້ຫວັ່ນໄຫວ. ອັນນີ້ເປັນຫຍັງສາວຍ່າງຈຳເປັນແນວນີ້ມາແຕ່ນ້ອຍ? ມັກ ເລີກໂຮງຮຽນມາປຶບ ແຕ່ນ້ອຍນະ ຕັ້ງແຕ່ອາຍຸ 8 ປີ 9 ປີ 10 ປີຂຶ້ນມາຫັ້ນລະ ຂີ້ຄ້ານຮຽນໜັງສື. ເລີກໂຮງຮຽນມາປຶບ ຖິ້ມຖົງປຶ້ມເຄລງໄວ້ເຮືອນຫັ້ນລະ ຫ້ອຍໄວ້ ແລ້ວກະເປ້ຂະນອງ ເປ້ກະແຊະ ເປ້ກະຕ່າ ເລີຍກະຢ່າ ຂຶ້ນປ່າ. ພໍ່ແມ່ບອກບໍ່? ບໍ່ໄດ້ບອກ. ແລ້ວເພິ່ນຫ້າມບໍ່? ເພິ່ນກໍບໍ່ໄດ້ຫ້າມ. ໄປປ່າໄປເຮັດຫຍັງ? ຕັດຟືນ. ຕັດຟືນມາ ຟືນນະຈົນເຕັມກອງລ່າງຕະຫຼອດ ບໍ່ມີຂະເໜີນລົງຈັກເທື່ອ ບໍ່ມີລົດ. ມັນໄປທຸກມື້ເດ້ ບາງມື້ນີ້ສາມຫອບ ສອງຫອບ ເປ້ບໍ່ເປ້ເຍີ ຫາບເຍີ ກໍເບິ່ງຫຸ່ນນີ້. ມື້ບໍ່ຂຶ້ນພູຂຶ້ນຜາ ກໍຂຶ້ນພູຫຼວງຫາໜໍ່ໄມ້ ຈົນເປ້ລົ້ນເປ້ກະແຊະມາ ຈົນເຫຼືອກິນ. ມື້ບໍ່ຂຶ້ນພູເຮັດຈັ່ງໃດ? ໄປຂວ້າງແຫແຖມອງ. ໄດ້ປາມາບໍ່? ໄດ້ເຕັມໝວງ ເກືອບເຕັມໝວງທຸກເທື່ອ ປາບູ ປາພັນ ປານ້ອຍ. ຂວ້າງແຫຖີ່ ລົງໄປກະເລີ ລົງໄປໜ້າອ່າງພຸ້ນ ໄປລົງໄປຫຼັກ 4 ຫຼັກ 5 ພຸ້ນ. ໂອ້ ສຸດ ສາວຍ່າງເປັນຄົນມັກແບບນັ້ນນະພີ່ນ້ອງ. ມັນກໍເປັນແນວນັ້ນລະພີ່ນ້ອງ. ເຊີນຍັງເປັນຄົນມັກແບບນັ້ນເນາະ ເປັນຄົນມັກແບບນັ້ນ. ເມື່ອເຊີນຍັງມາເຈີອຸປະສັກຢູ່ນີ້ ບັນຫາຕ່າງໆນານາທີ່ວ່າເຂົ້າມານຳສາວຍັງ ເຂົ້າມານີ້ນະ ມັນກໍເລີຍເປັນເລື່ອງທຳມະດາໄປເລີຍ. ເພາະວ່າເຮົາກໍເຄີຍແບບສູ້ຊົນອົດທົນມາແຕ່ນ້ອຍຢູ່ແລ້ວນະ. ແຕ່ວ່າເລື່ອງທຳມາຫາກິນຢູ່ບ້ານເຮົາ ມັນຈະເປັນເລື່ອງທຳມະດາ ເພາະວ່າມັນບໍ່ມີແນວຄິດ ບໍ່ມີຜູ້ຄົນມາເຮັດໃຫ້ເຮົາອຸກອັ່ງເນີຊ່ວງ ບໍ່ມີບັນຫາທີ່ມາລຸມເລົ້າມາບີບຄັ້ນເຮົາ. ນັ້ນແມ່ນຄວາມພໍໃຈ ເຮົາຢາກໄປຫຼືໄປບໍ່ໄປກໍເລື່ອງຂອງເຮົາ. ນັ້ນເປັນຄວາມມັກຂອງສາວຍັງເອງເນາະ. ແຕ່ວ່າຢູ່ນີ້ບໍ່ໄດ້ ມັນຕ້ອງມາທົນກັບຜູ້ຮູ້ຄົນທີ່ມັນຄ້າຍໆກັບວ່າລັງແກເຮົາ ອີ່ຫຍັງປະມານນີ້ກໍວ່າໄດ້ ຫຼືວ່າຄົນທີ່ມັນອິດສາຫວັງບຽດເຮົາ ທີ່ພ້ອມຈະກັດເຮົາ ຢາກຈິກ ຢາກລຸມ ຢາກກັດເຮົາຕະຫຼອດເວລາ. ແຕ່ວ່າອັນໃດກໍຢ່າ ສາວຍັງກໍຍັງຢືນຢັນວ່າ ເຮົານີ້ເປັນເຮົາຢູ່ ບໍ່ອຽງ. ສາວຍັງບໍ່ອຽງ ເພີຊິຖືກຊິຜິດອັນໃດກໍຢ່າ ສາວຍັງຂໍເປັນຕົວຕົວເອງ. ຖ້າຂ້ອຍຈະຜິດກໍຂໍໃຫ້ຜິດໃນນາມຂອງຕົວເອງ. ສາວຍັງບໍ່ຕາມ ບໍ່ຕື້ ບໍ່ລື ບໍ່ລ້າງຜູ້ໃດ ແລ້ວກໍບໍ່ຍົກ ບໍ່ຍ້ອງ ບໍ່ຍໍຜູ້ໃດ ແລ້ວກໍບໍ່ຖິ້ມຄວາມຜິດ ບໍ່ໃສ່ຮ້າຍປ້າຍສີຜູ້ໃດ. ສາວຍັງຍັງຢືນຢັນໃນຄວາມເປັນຕົວເອງຢູ່ຄືເກົ່າ. ເຖິງຂ້ອຍຊິທຸກຊິຍາກ ຂ້ອຍກໍທຸກໃນແບບຕົວເອງ. ເຖິງຂ້ອຍຊິຮັ່ງຊິມີຊິດີໄດ້ ກໍຂໍໃຫ້ມີໃນແບບຕົວເອງ. ປະມານນັ້ນນະພີ່ນ້ອງ. ມັນເປັນແບບ ຊິວ່າແບບ ຄົນບາງວ່າສາວຍັງວ່າອີໂກ້ຫັ້ນແຫຼະ. ຊິວ່າເປັນອີໂກ້ກໍແລ້ວແຕ່. ອີໂກ້ມັນກໍມີແບບດີແບບຮ້າຍໃນຄວາມຄິດຂອງເຮົາ. ມັນມີອີໂກ້ທາງບວກທາງລົບ ເຮົາກໍຄິດເອົາເອງກໍແລ້ວກັນເນາະ. ແລ້ວແຕ່ມຸມມອງຂອງຄົນ. ບາງຄົນກໍແບບນີ້ກໍຮັບບໍ່ໄດ້ ອີ່ຫຍັງປະມານນີ້ ກໍແລ້ວແຕ່. ແຕ່ວ່າສາວຍັງກໍບອກໄດ້ຄຳດຽວວ່າ ສິ່ງທີ່ສາວຍັງເຮັດຢູ່ນີ້ ມັນກໍຜ່ານມາກໍບໍ່ຄ່ອຍໄດ້ເດືອດຮ້ອນຜູ້ໃດ ມີແຕ່ຄົນອື່ນຫັ້ນແຫຼະມາ ຊິວ່ານະ ຫຼືບໍ່ວ່າຊະເນາະ ວ່າກໍຄືແບບໃສ່ຮ້າຍປ້າຍສີຄົນອື່ນ ອີ່ຫຍັງປານນີ້ນະ ແບບ you know ໂອເຄ ຄອມເມັນໄດ້ພີ່ນ້ອງ ມີຫຼາຍຄອມເມັນ. ມື້ນີ້ສາວຍັງຈະບໍ່ໄດ້ອ່ານຄອມເມັນຍາວໆ ສາວຍັງຈະມາຕອບເປັນບາງຄອມເມັນເທົ່ານັ້ນເນາະ. ໂອເຄ ສາວຍັງກໍຍັງລຸຍງານຢູ່ ສູ້ງານຢູ່. ສາວຍັງກໍອຸປະສັກບັນຫາຮ້ອຍອັນພັນແນວ ສາວຍັງກໍຍັງບໍ່ທໍ້ຖອຍຈັກເທື່ອເນາະ. ໄທເຮືອນໄທຊານກໍປຶກສາຫາລືຕະຫຼອດຢູ່. ບາງຄົນວ່າ ເອ ໄທເຮືອນມັນກໍມີຄອບມີຄົວຢູ່ບໍ່ ມັນຄືມາອົດທົນອີ່ຫຍັງກະດໍກະເດຍ. ບໍ່ແມ່ນພີ່ນ້ອງ ເອື້ອຍອ້າຍນ້ອງກໍປະຊຸມກັນຢູ່ ມາເຮືອນຊະບໍ່ນ້ອງເອີຍ ວ່າຊີ້ເນາະ. ເຮົາກໍໂອເຄ ຂໍສູ້ກ່ອນ ຂໍສູ້ອີກສັກສອງສາມຕັ້ງໜຶ່ງເບິ່ງດູ ວ່າຊິຕອນຍັງມີແຮງນີ້ ຖ້າມື້ໃດແຮງຕົກແຮງອ່ອນລົງອີ່ຫຼີລະ ສູ້ບໍ່ໄດ້ລະ ຈັ່ງຊິຍອມແພ້ເນາະ. ຕອນນີ້ຖືວ່າຍັງບໍ່ຍອມແພ້ເທື່ອພີ່ນ້ອງ. ຂໍສູ້ໄປໃຫ້ມັນສຸດຢຽດສາກ່ອນ. ສາວຍັງເປັນຄົນແບບນັ້ນນະພີ່ນ້ອງ. ກໍບໍ່ເປັນເລີຍ ສູ້ໄປນຳກັນເດີພີ່ນ້ອງເດີ. ຜູ້ໃດກຳລັງທໍ້ແທ້ໝົດຫວັງຢູ່ ບໍ່ວ່າເລື່ອງຄວາມຮັກ ບໍ່ວ່າເລື່ອງວຽກເລື່ອງງານ ບໍ່ວ່າເລື່ອງຄອບຄົວ ທຸກຢ່າງມີທາງອອກ ມີທາງແກ້ໄຂ. ຈົ່ງເລືອກທາງ ທຸກທາງມັນບໍ່ມີທາງຕັນ. ສຳລັບສາວຍັງຄິດແບບນັ້ນ ບໍ່ມີທາງຕັນ ແຕ່ວ່າຕ້ອງໃຊ້ເວລາໜ້ອຍໜຶ່ງ ໂອເຄ. ສາວຍັງຄືກັນ ສູ້ສຸດໃຈ ແຕ່ວ່າກຳລັງໃຈດີໆມາພຽບເລີຍພີ່ນ້ອງ. ແຕ່ວ່າບາງຄົນກໍອາດຈະງົງ ມັນຕິງຕອງຄືຜີບາ. ສາວຍັງກໍຮູ້ສຶກວ່າ ສາວຍັງກໍຄືແບບ ບາງມື້ກໍເຕັມ ບາງມື້ກໍບໍ່ເຕັມ ປະມານນັ້ນລະພີ່ນ້ອງ. ແຕ່ວ່າສາວຍັງກໍມີຄວາມສຸກດີຢູ່ ກັບສິ່ງທີ່ຕົວເອງເປັນຫັ້ນນະ ວ່າສາວຍັງກໍບໍ່ໄດ້ໄປຖືໂທດໂກດເຄືອງຜູ້ໃດ ວ່າຊັ້ນຊະເນາະ. ເຖິງວ່າສາວຍັງກໍຊິຮູ້ຢູ່ວ່າອັນໃດເປັນອັນໃດນະ ສາວຍັງກໍບໍ່ເຄີຍຄິດເຄີຍອັນໃດທີ່ວ່າມັນເປັນທາງລົບ. ສາວຍັງຄິດບວກສະເໝີວ່າທຸກສິ່ງທຸກຢ່າງກໍຄືສິ່ງທີ່ຕົວເອງເລືອກມາ. ຖ້າຈະຜິດກໍຜິດສິ່ງທີ່ເຮົາເລືອກ ຖ້າຈະຜິດກໍຜິດສິ່ງທີ່ຕົວເອງທີ່ແບບ ເອົາມາລົງທີ່ນີ້ແລ້ວກໍແລ້ວກັນ ບໍ່ວ່າຫຼາຍ. ໂອເຄ ວ່າຫຼາຍພື້ນກໍພັງຍາກອີກຫັ້ນນະ. ໂອ້ ບໍ່ຢາກວ່າ. ໂອເຄ thank you for watching. ໂອເຄ ມື້ໜ້າວ່າກັນໃໝ່ thank you. ໂອເຄ ຂໍໄປອາບນ້ຳໄປນອນກ່ອນ ມື້ອື່ນກໍຕື່ນສົ່ງເດັກນ້ອຍແລ້ວກໍລຸຍກຽມເປີດຮ້ານ. ຮ້ານເປີດວັນທີ 21 ເດີ ຮອບສອງ ເພາະວ່າຮອບໜຶ່ງເປີດແລ້ວ ແຕ່ວ່າຍັງລະບົບມັນຍັງບໍ່ໂອເຄ ບໍ່ໂອເຄ ກໍເລີຍຈັດແຈງລະບົບໃໝ່ ປ່ຽນຊື່ຮ້ານໃໝ່ ອີ່ຫຍັງກໍປ່ຽນໃໝ່ ກໍເລີຍເລີ່ມເປີດເມື່ອວັນທີ 21 ນີ້ລະ. ຜູ້ໃດໄດ້ກາຍໄປກາຍມາກໍເຊີນໄປແວ່ທັກທາຍກັນໄດ້ເນາະ. ໂອເຄ good night.